ສີ່ມາດຖານໃນການໃຫ້ຄະແນນ IELTS ພາກການຂຽນ. ໜຶ່ງ ຕອບຕົງຄຳຖາມ. ຄືໃນພາກການຂຽນຂອງ IELTS ເນາະ ທີ່ຂ້າພະເຈົ້າເວົ້າໄປໃນວິດີໂອກ່ອນໆ ກໍຈະແມ່ນມີສອງພາກເນາະ. ຄືຢູ່ໃນນີ້ຈະແມ່ນ Task 1 ແລະ Task 2 ເນາະ. Task 1 ກໍຈະແມ່ນເວົ້າການຂຽນກຣາຟບໍ່ເນາະ ຫຼືວ່າເປັນການປຽບທຽບລະຫວ່າງຕົວເລກເນາະ ກຣາຟທີໜຶ່ງກັບກຣາຟທີສອງ. ເຊິ່ງວ່າກ່ອນເຮົາຈະໄປຂຽນເນາະ ເຮົາຕ້ອງໄດ້ທຳຄວາມເຂົ້າໃຈວ່າເພິ່ນໃຫ້ເຮົາເຮັດຫຍັງເນາະ ໃນບົດຂຽນຕົວນັ້ນ. ຄືຖ້າສົມມຸດວ່າ Task ທີໜຶ່ງເນາະ ເພິ່ນໃຫ້ເຮົາປຽບທຽບລະຫວ່າງສອງກຣາຟ ເຮົາກໍຕ້ອງໄດ້ເຂົ້າໃຈລະອຽດເນາະວ່າເພິ່ນໃຫ້ປຽບທຽບແນວໃດ. ສ່ວນຫຼາຍ Task ທີສອງຈະແມ່ນເວົ້າເລື່ອງການຂຽນບົດຄວາມ, ຄຳສັບທີ່ເພິ່ນມັກໃຊ້ເນາະ ຫຼືວ່າເປັນຄຳຖາມທີ່ເພິ່ນມັກໃຊ້ນີ້ ກໍອາດຈະແມ່ນໃຫ້ເຮົາສົນທະນາກ່ຽວກັບຫົວຂໍ້ທີ່ເພິ່ນໃຫ້ມາບໍ່ ຫຼືວ່າອາດຈະແມ່ນໃຫ້ເຮົາສະແດງຄວາມເຫັນເນາະ ເຮົາເຫັນດີ ຫຼື ເຮົາບໍ່ເຫັນດີ ຫຼືອາດຈະແມ່ນໃຫ້ເຮົາປະເມີນເນາະ. ສະນັ້ນ ກ່ອນທີ່ວ່າທ່ານຈະເລີ່ມຂຽນເນາະ ເຮົາຕ້ອງເບິ່ງດີໆວ່າຫົວຂໍ້ທີ່ເພິ່ນໃຫ້ເນາະ ຫຼືວ່າຄຳຖາມທີ່ເພິ່ນໃຫ້ມານີ້ແມ່ນເພິ່ນໃຫ້ເຮົາເຮັດຫຍັງ ເພື່ອໃຫ້ເຮົາສາມາດຕອບຕົງຄຳຖາມໄດ້ ເພາະວ່າອັນນີ້ແມ່ນໜຶ່ງໃນມາດຖານທີ່ເຮົາຈະຕ້ອງໄດ້ເຮັດຕາມ. ສອງ ຄວາມຫຼ່ຽນໄຫຼ. ຄວາມຫຼ່ຽນໄຫຼໃນທີ່ນີ້ເນາະ ເພິ່ນຢາກຮູ້ວ່າປະໂຫຍກ ຫຼືວ່າບົດທີ່ເຮົາຂຽນອອກມາເນາະ ມັນມີຄວາມຫຼ່ຽນໄຫຼຫຼາຍໜ້ອຍສ່ຳໃດ, ບໍ່ວ່າຈະແມ່ນເລື່ອງຄວາມຄິດບໍ່ເນາະ, ບໍ່ວ່າຈະແມ່ນເລື່ອງຂໍ້ມູນທີ່ເຮົາຂຽນລົງໄປບໍ່ ຫຼືວ່າໂຄງສ້າງບໍ່, ມີການຄຳເຊື່ອມ, ຄຳຕໍ່ ຫຼືວ່າມີປະໂຫຍກອີ່ຫຍັງທີ່ເຮັດໃຫ້ມັນຄືເຂົ້າກັນໄດ້ເນາະ ໃນພາຣາກຣາຟຕົວນັ້ນ ບໍ່ແຕກແຍກອອກຈາກກັນເນາະ. ລວມເຖິງການໃຊ້ພາສາເນາະ ມີຄວາມຫຼ່ຽນໄຫຼຫຼາຍໜ້ອຍສ່ຳໃດ. ຕົວນີ້ເພິ່ນຢາກເຫັນເນາະວ່າມີຄວາມຕໍ່ເນື່ອງບໍ່ຊີ້. ຕົວນີ້ແມ່ນຈຳເປັນຄືກັນເນາະ ການທີ່ວ່າເຮົາຂຽນບົດ ຖ້າຫາກວ່າເຮົາຈ້ຳໄປຈ້ຳມາເນາະ ຫຼືວ່າເຕັ້ນໄປເຕັ້ນມາ ອັນນີ້ກໍຈັບໃຈຄວາມບໍ່ໄດ້ ເອົາປະໂຫຍກທີສອງມາ ເອົາມາແຕ່ໃສ ຕົວນີ້ກໍບໍ່ໄດ້ຄືກັນເນາະ. ເຊິ່ງວ່າຕົວນີ້ແມ່ນເພິ່ນຢາກໃຫ້ເບິ່ງວ່າ ໂອເຄ ໃນພາຣາກຣາຟທີ່ເຮົາຂຽນເນາະ ມັນມີຄວາມຕໍ່ເນື່ອງເປັນອັນໜຶ່ງອັນດຽວກັນຫຼືບໍ່ ຫຼືວ່າມັນສະໜັບສະໜູນຄວາມຄິດໂຕດຽວກັນຫຼືບໍ່. ສາມ ຄຳສັບ. ຢູ່ໃນນີ້ເພິ່ນຢາກໄດ້ຄຳສັບທີ່ຫຼາກຫຼາຍເນາະ ແລ້ວເພິ່ນກໍຢາກໄດ້ວ່າເຮົານີ້ມີຄວາມຮູ້ໃນການທີ່ວ່າຈະໃຊ້ຄຳສັບຕົວນີ້ຫຼືບໍ່. ຄືຢູ່ໃນນີ້ເນາະ ເຮົາຕ້ອງເຂົ້າໃຈວ່າຄຳສັບທີ່ຫຼາກຫຼາຍແມ່ນຈະເຮັດໃຫ້ເຮົາຮູ້ວ່າເຮົານີ້ມີຄວາມຮູ້ກ່ຽວກັບດ້ານນີ້ ແລ້ວເຮັດໃຫ້ເຮົາສາມາດຂຽນບົດອອກມາແລ້ວມັນໜ້າສົນໃຈໄດ້ເນາະ. ຖ້າຫາກວ່າມີແຕ່ຄຳສັບດຽວເນາະ ໃຊ້ໝົດ ກໍບໍ່ແມ່ນວ່າໃຊ້ໝົດເນາະ ແຕ່ວ່າຊ້ຳໄປຊ້ຳມາ ມັນຈະເຮັດໃຫ້ບົດນີ້ໜ້າເບື່ອເນາະ. ເບິ່ງຄື ເວົ້າງ່າຍ ມັນອາດຈະບໍ່ເໝາະສົມໃນການທີ່ເຮົາຈະໄປຮຽນຕໍ່ໃນລະດັບປະລິນຍາໂທບໍ່ເນາະ ທີ່ວ່າເຂົາເຈົ້າຈະໃຊ້ຄຳສັບສູງໆ ຫຼືວ່າເປັນສັບທາງການຫຼາຍໆເນາະ. ສະນັ້ນແມ່ນເຮົາຕ້ອງຮູ້ວ່າຄຳສັບທີ່ເຮົາໃຊ້ນີ້ ໃຊ້ຖືກແທ້ໆບໍ່ເນາະ. ເພາະວ່ານອກຈາກທີ່ວ່າມີຄຳສັບທີ່ຫຼາກຫຼາຍແລ້ວ ເພິ່ນກໍຍັງຢາກຮູ້ວ່າຄຳສັບທີ່ເຮົາເອົາມາໃຊ້ເນາະ ເຮົາເຂົ້າໃຈບໍ່ທີ່ຈະໃຊ້. ເພາະວ່າບາງຄຳສັບ ເຮົາຮູ້ຄຳສັບ ແຕ່ເຮົາເອົາໄປໃຊ້ແລ້ວມັນບໍ່ຖືກປະໂຫຍກເນາະ ເພາະວ່າຄວາມໝາຍຈະປ່ຽນ ເຊິ່ງວ່າຈະເຮັດໃຫ້ບົດເຮົາງົງເລີຍເນາະ. ຕົວນີ້ແມ່ນເຮົາຕ້ອງໄດ້ລະວັງ ແລ້ວເວລາທີ່ເຮົາໃຊ້ ເຮົາກໍຕ້ອງໄດ້ແນ່ໃຈວ່າເຮົາໃຊ້ຄຳສັບຕົວນີ້ເປັນແທ້ໆ ແລ້ວເຮົາຈຶ່ງໃຊ້. ສີ່ ໄວຍາກອນ. ຄືຢູ່ໃນນີ້ເພິ່ນຢາກຮູ້ເນາະ ໂຄງສ້າງຂອງການຂຽນບົດຂອງເຮົານີ້ ເຮົາໄດ້ນຳໃຊ້ຫຼັກໄວຍາກອນນີ້ຫຼາຍໜ້ອຍສ່ຳໃດ. ຄືມັນຈະມີທັງເປັນ simple ແລ້ວກໍຈະມີເປັນ complex ເຊິ່ງວ່າການທີ່ວ່າເຮົາຈະຂຽນບົດເອເຊເນາະ ຢູ່ໃນນີ້ ເຮົາກໍຕ້ອງໄດ້ປະສົມກັນເນາະ. ເຮົາອາດຈະແມ່ນເຮັດໃຫ້ເປັນປະໂຫຍກບອກເລົ່າແດ່ ແລ້ວມັນກໍຈະມີເປັນ cause and effect ເນາະ ກໍຄືເພິ່ນຢາກເຫັນວ່າຄວາມຊັບຊ້ອນໃນການຂຽນບົດຂອງເຮົານີ້ເປັນແນວໃດແດ່ ແຕ່ເຮົາຕ້ອງໄດ້ໃຊ້ຕົວນີ້ໃຫ້ຖືກຄືກັນ ເພາະວ່າເພິ່ນຈຶ່ງເຮັດໃຫ້ບົດເນາະ ມັນມີຄວາມຕໍ່ເນື່ອງກັນ ອ່ານແລ້ວຄືມ່ວນໃຈເນາະ ເວລາທີ່ເຮົາອ່ານເນາະ. ຕົວນີ້ຝາກໄວ້ເນາະ ສີ່ມາດຖານໃນການໃຫ້ຄະແນນການຂຽນເນາະ ຂອງ IELTS ເຊິ່ງວ່າຈະແມ່ນຫຼັກການນີ້ເນາະ ທັງສອງ task ເລີຍ task 1 task 2 ເລີຍ. ເຊິ່ງວ່າຕົວນີ້ຫັ້ນມັນຈະເປັນມາດຖານທີ່ວ່າເຂົາເຈົ້າໃຊ້ໃນການທີ່ວ່າວັດເວລາທີ່ເຮົາເສັງ. ຖ້າຫາກວ່າຜູ້ໃດເນາະ ທີ່ວ່າຍັງບໍ່ທັນພ້ອມໄປເສັງ ບໍ່ເປັນຫຍັງເນາະ ຂໍໃຫ້ຝຶກ ແລະ ໃຫ້ເຮົາຮູ້ມາດຖານຕົວນີ້ໄວ້ ແລ້ວເຮົາກໍພະຍາຍາມຊ້ອມເນາະ ຊ້ອມຫຼາຍໆ ທີ່ວ່າຈະຂຽນ ຮຽນຄຳສັບໃໝ່ຫຼາຍໆເນາະ ລວມເຖິງຮຽນ grammar ພ້ອມເນາະ ຫຼືວ່າໄວຍາກອນເນາະ ວ່າໂອເຄ ເຮົາຊິເຮັດແນວໃດ ເຮົາຈະເຮັດແນວໃດປະສົມລະຫວ່າງ simple ກັບ complex sentence ເນາະ ເຮັດໃຫ້ເຮົາເວລາຂຽນເນາະ ມັນເບິ່ງຄືວ່າ ຄືຫຼ່ຽນໄຫຼຫຼາຍຂຶ້ນເນາະ ມີຄຳເຊື່ອມ ຄຳຕໍ່ເນາະ ແລະ ຄຳສັບທີ່ເຮົາໃຊ້ນີ້ກໍເຮັດໃຫ້ເຮົາໝັ້ນໃຈແທ້ໆວ່າເຮົາໃຊ້ຖືກ. ຫຼັງຈາກທີ່ທ່ານໃຊ້ຕົວນີ້ເນາະ ຈະເຮັດໃຫ້ທ່ານຫຍັບເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນ. ໂຊກດີ ແລ້ວພົບກັນໃໝ່.